ອັນນີ້ນ້ອງອີ່ຫຍັງນ້ອງນີ້? ຄັ້ງແລກທີ່ເຄີຍກິນແບບນີ້. ຄົນນີ້ຊື່ແນວໃດຊື່ນີ້? ເຈົ້າຊື່ຈັ່ງໃດ? ຂ້ອຍຊື່ນີນາ. ນີນາ. ຊື່ຄົນນັ້ນ ຊ່ອງເຂົາວ່ານີນາສາວຍາງເດີ. ອໍ ມີແຕ່ຊື່ງາມໆເນາະ. ກໍຊົມຊື່ຊົມສຽງເລີຍເນາະ. ກິນເຂົ້າກັບປີ້ງປາ. ຊົມຊື່ຊົມສຽງນະງາມ. ກິນແບບບໍ່ຕ້ອງລ້າງເນາະ. ປາດເດີ ປາດ ປາສາບ້ານນີ້ງາມເນາະ. ໂພດອີ່ຫຼີ. ຄືບ້ານເຂົາຄືຢູ່ດົງໃນປ່າເນາະ. ນີ້ນະຄືໂພດອີ່ຫຼີ. ສາວ ສາວຢູ່ໃນ ງາມພີ່ນ້ອງເອີຍ. ມາເດີພີ່ນ້ອງ. ພາກັນງາມໝົດສອງຄົນເລີຍ. ລ້າງໃນມືຕົວເອງນັ້ນແຫຼະ. ໂສດໝົດສອງຄົນແລ້ວບັດນີ້ຮະ? ໂສດ. ບໍ່ມີ. ມີຜູ້ບ່າວແລ້ວຫວາ? ໂສດ. ບໍ່ ແຕ່ມີຄົນຄຸຍຢູ່ຫວາຊຸມື້? ລາວກໍຮູ້ຈັກຊິເຂົ້າກ້ອງຜູ້ໃດນຳຫວາ. ບໍ່ເຄີຍຫຼິ້ນຜູ້ບ່າວ. ຂ້ອຍສະແງງກໍບໍ່ ແມ່ນບໍ່? ບໍ່ຍອມລ້າງອີກ. ລ້າງເຮັດຫຍັງ? ລ້າງມັນບໍ່ແຊບ. ລ້າງສະເພາະຜູ້ເຈົ້າ. ເອີ ຈະມາລ້າງ. ສະບາຍດີ ສະບາຍດີ. ປ້າ ຜູ້ສາວມີແຕ່ງາມໆເນາະ. ມາເດີພີ່ນ້ອງ. ນີ້ ອັນນີ້ຄືບັກຂາມ. ສະບາຍ. ເຄີຍເຫັນໃດນ້ອງມີນານີ້ຢູ່ຕິກຕັອກ ງາມນະ. ເຄີຍເຫັນຢູ່ໃດ ເຮົາກໍເບິ່ງ. ແມ່ນໆ ແມ່ນ ເຫັນຄົນງາມ ຄົນນີ້ບາດັງໆ ງາມໆ ເຮົາເຫັນສອງຄົນນີ້ແຫຼະ. ສາວພັດສະລາ. ມີແຕ່ ງາມອີ່ຫຼີ ນຶກວ່າງາມແຕ່ໃນພາບ ຕົວຈິງກໍງາມອີ່ຫຼີເນາະ. ແມ່ນ. ຕົວຈິງກໍງາມອີ່ຫຼີ ເດ້ນີ້ເນາະ. ເຫັນໃນພາບ ບາງຄົນວ່າງາມແຕ່ໃນພາບນະ ຕົວຈິງກໍງາມອີ່ຫຼີ. ນານ ບັດເພິ່ນເວົ້ານະ ເຫັນບໍ່? ໂອ້ຍ ຢ່າຢອກກັບເພິ່ນ. ຢ່າເວົ້າ ເພິ່ນເກັບກົດ. ເອີ ເພິ່ນເກັບກົດ. ນາ ນີ້ບໍ່ເດ້. ຂ້ອຍວ່າເຈົ້າເຂີນ. ຕັ້ງງາມຕົວຈິງອີ່ຫຼີເດ້ ເຫັນຕົວຈິງກໍງາມ. ແມ່ນຫຍັງບັດນີ້? ໄອ້ຫຍັງອັນນີ້ບໍ່ຈັກ. ສາວນີ້ ໂອ້ຍ ວ່າງາມກໍເຂີນເນາະ. ກໍງາມອີ່ຫຼີ ເຮົາເວົ້າ ຄົນເວົ້າຕົງນັ້ນນະ ຄົນງາມກໍເວົ້າງາມນັ້ນນະ. ອັນນີ້ນ້ອງອີ່ຫຍັງນ້ອງນີ້? ຄັ້ງແລກທີ່ເຄີຍກິນແບບນີ້. ຄົນນີ້ຊື່ແນວໃດຊື່ນີ້? ເຈົ້າຊື່ຈັ່ງໃດ? ຂ້ອຍຊື່ນີນາ. ນີນາ. ຊື່ ຄົນນັ້ນ ຊ່ອງເຂົາວ່ານີນາສາວຍາງເດີ. ອໍ ມີແຕ່ຊື່ງາມໆເນາະ. ກໍຊົມຊື່ຊົມສຽງເລີຍເນາະ. ກິນເຂົ້າກັບປີ້ງປາ. ຊົມຊື່ຊົມສຽງນະງາມ. ກິນແບບບໍ່ຕ້ອງລ້າງເນາະ. ກິນປາຍັງກິນ. ປາດເດີ ປາດ ປາສາບ້ານນີ້ງາມເນາະ. ໂພດອີ່ຫຼີ. ຄືບ້ານເຂົາຄືຢູ່ດົງໃນປ່າເນາະ. ນີ້ນະຄືໂພດອີ່ຫຼີ. ສາວ ສາວຢູ່ໃນ ງາມພີ່ນ້ອງເອີຍ. ມາເດີພີ່ນ້ອງ. ພາກັນງາມໝົດສອງຄົນເລີຍ. ລ້າງໃນມືຕົວເອງນັ້ນແຫຼະ. ໂສດໝົດສອງຄົນແລ້ວບັດນີ້ຮະ? ໂສດ. ບໍ່ມີ. ມີຜູ້ບ່າວແລ້ວຫວາ? ໂສດ. ບໍ່ ແຕ່ມີຄົນຄຸຍຢູ່ຫວາຊຸມື້? ລາວກໍຮູ້ຈັກຊິເຂົ້າກ້ອງຜູ້ໃດນຳຫວາ. ບໍ່ເຄີຍຫຼິ້ນຜູ້ບ່າວ. ຂ້ອຍສະແງງກໍບໍ່ ແມ່ນບໍ່? ບໍ່ຍອມລ້າງອີກ. ລ້າງເຮັດຫຍັງ? ລ້າງມັນບໍ່ແຊບ. ລ້າງສະເພາະຜູ້ເຈົ້າ. ເອີ ຈະມາລ້າງເພື່ອເຮົາພ້ອມ. ເອົາເກັບຢູ່ນາຫັ້ນບໍ່ນີ້ຮະ? ແຊບອີ່ຫຼ້າ ແຊບ. ເບີໄດ້ເຂົ້າກະ ອັນນີ້ນະ. ເອີ ເຂົາສຳພາດເຈົ້າຄືນໄດ້ຈັ່ງໃດ? ສຳພາດເຮົາຄືນເດ້. ຢູທູບເບີເບິດຊ່ອງເລີຍແຫຼະ. ເບີ ລາວໄດ້ບັດນີ້ ຊ່ອງເຂົາບັກດັງໆນີ້ 5-6 ໝື່ນພຸ້ນນະ. ບໍ່ ມາເວົ້າ 5-6 ໝື່ນ ນີ້ແຫຼະ. ຊ່ອງບໍ່ດັງແຕ່ວິວເຂົາຫຼັກແສນເດ້. ເອົາ ເປັນຕາອາຍເຂົາເນາະ ເວົ້າໄປມາຈົນອາຍເຂົານະ. ກິນນຳກັນ ກິນນຳກັນ. ຄົນມັກອາຍຊ້ຳ. ມາ ມາກິນນຳກັນ. ເຈົ້າບໍ່ກິນບໍ່? ຂ້ອຍນີ້ແຫຼະຄົນຂີ້ອາຍຊ້ຳ. ຂ້ອຍເລີຍບໍ່ກ້າເວົ້ານຳເຂົາຫຼາຍນີ້ ອາຍເຂົາເຈົ້າເລີຍ. ວິວ ຕັບບັກດິບ ເນາະ ຢ່າມັນ ເຂົາໄປກ່ອນເຂົາກໍດັງກ່ອນແລ້ວເນາະ ເຮົາມານຳຫຼັງໄປ ຮະ ຊິດັງກວ່າເຂົາກໍບໍ່ໄດ້ແລ້ວເນາະ. ວິວດີແຫຼະ. ປັບບັກສິບ ປັບບັກສິບ. ເຮົາແຮ່ງກະເຕັກແລ້ວ ຫາກະຕື່ນນອນໄວ້ງ່າຍໆໄປ. ຄືຢາກເຕັ້ນມາກິນມາທານ. ຢາກເຕັ້ນ ຢາກເຕັ້ນ. ອັນນັ້ນນະ ປາແດກປຸງມັນນະ. ແມ່ນ. ແບບງົວເຮົານຳກັນ. ແບບນີ້ເນາະ. ເອົ້າ ເບົາຫວດໄປໃສເຫືອ? ແຊບໆ ບໍ່ໄດ້ຍິນສຽງເນາະ ກິນນຳ FC ເຫັນກໍນ້ຳລາຍແຕກແລ້ວນີ້. ຂ້ອຍລອງໃຫ້ລະ. ອັນໃດ ໃຫ້ຂ້ອຍຊິມ. ເອົາ ຊິມແດ່. ໂອ້ ຂ້ອຍຈະແງະນຳເດີ. ປາດມະຂາມຄືຢ້ານລາວຄາຄໍນີ້ເບິ່ງແດ່. ຂ້ອຍຈະແງະນຳ. ເບິດແລ້ວບໍ່ ໃຫ້ຂ້ອຍຕົວຢ່າງ. ໄດ້ ໄປໄດ້. ແອມເນາະ ແອມລຶເນາະ. ແອມ ແອມລຶ. ເຫັນບໍ່? ແຊບຫຼາຍ. ມີບໍ່? ແມ່ນບໍ່? ມີບົນແຖວບ້ານເຈົ້ານະ. ແອມ ແອມ ແອມລຶກ່ອນຄື. ໂອ້ຍ ເປັນຫຍັງເນາະ ກ່ອນຄື ປວດປະສາດ. ແອມລຶກ່ອນຄືວ່າ ແຊບອີ່ຫຼີລູກຂ້ອຍເພິ່ນວ່າ. ເອີ ຈະໄປວ່າໃຜລະລູກຂ້ອຍ ລູກເຈົ້ານີ້ໃຜລະ? ກ່ອນຄືກັບລູກເນາະ. ກ່ອນກັບລູກລະ. ໃຜລະລູກເຈົ້າຮະ? ຈັງຊີ້ເນາະ. ແປໄດ້ ແປໄດ້. ອັນນັ້ນນະໄປບໍ່ເປັນແລ້ວ ອັນນັ້ນນະ. ນອນກິ້ງຢູ່ໃນເປພຸ້ນແຫຼະ ແອມລຶກ່ອນຄື. ບໍ່ໄດ້ລູກລາວ ດຽວໆ ແອມລຶນະ ຕ້ອງງາມດີ ຜູ້ສາວບ້ານນີ້. ຕ້ອງກິນເອົາເອງບໍ່? ກິນເອົາເອງ ນີ້ນະ ບໍ່ວ່າເຈົ້າຊິເອີ້ນລາວລູກນີ້ ເອີ້ນປະຕູກໍໄດ້ເດີ. ຈົບເລີຍ ກິນລະ. ແອມລຶກ່ອນກຶ ເພິ່ນວ່າ. ບໍ່ ຊິເອີ້ນຜູ້ນີ້ໜ້ອຍໆເນາະ ກ່ອນກຶນີ້ ຜູ້ນີ້ຄົນນ້ອຍ. ເຫັນບໍ່ ມາເຈີກັນເນາະ ມິດຕະພາບ. ບໍ່ແລ້ວ ຂ້ອຍບໍ່ໄດ້ເປີດກ້ອງນະ. ພໍໄດ້ຮູ້ຈັກກັນເນາະບ່າວ ຊ່ອງເຈົ້າຊື່ຊ່ອງຫຍັງເນາະ? ມິສເຕີພອນ ນອນຢູ່ນາ ນອນຢູ່ນາ ລາວມິສເຕີພອນເດີ ຂຽນແຄ່ວ່ານອນຢູ່ນາ ນອນຢູ່ນາກໍຂຶ້ນເນາະ ເພິ່ນມັກນອນນາເດ້ ອັນນີ້ຄືຊ່ອງ ຈະບໍ່ໄດ້ນອນໃນເຮືອນ ບ່າວໜອມພາມ່ວນ ກາງນາເລີຍ ບ່າວໜອມພາມ່ວນ ບ່າວໜອມພາມ່ວນເນາະ ແມ່ນ ໄປໃນໃສມ່ວນຫັ້ນ ຄົນມັກມ່ວນ ຄົນມັກມ່ວນ ແຕ່ບໍ່ໄດ້ເມົາກໍມ່ວນໄດ້ ບໍ່ເມົາກໍມ່ວນໄດ້ ກິນລາຄາໄດ້ລາວວ່າ ມ່ວນບໍ່ມ່ວນ ສັງເກດທາງຫຼັງ ລາວບໍ່ປາກບໍ່ຕີນຄັບ ລາວອີ່ມແລ້ວ ເບົາຫວດ ຜູ້ໄທຝັ່ງລາວ ຄົນມັກມ່ວນ ແລ້ວກະຫຼ້າເອກຄັບ ຕອນນີ້ບໍ່ຢາກເມືອ ໄດ້ຍິນສອງເຈົ້າ ສອງຄົນເຈົ້າວ່າບໍ່ຢາກເມືອລະບໍ? ເຫັນນ້ອງໆເຂົາຫຼາຍຄົນລະ ບໍ່ຢາກເມືອ ມ່ວນໂພດ ບໍ່ຢາກເມືອເລີຍ ນ້ຳຕາໄຫຼເນາະ ເອົາ ບໍ່ເມືອກໍບໍ່ເມືອຊັ້ນ ຂ້ອຍຈັກຊິເວົ້າພາສາຜູ້ໄທຫຼືພາສາ ພາສາບຣູ ມຽງປະອອນອະ ມັນ ໂອ້ຍ ຈັກເປັນຫຍັງເນາະ ເຈົ້າກໍໄດ້ ເຮັດໃຫ້ຂ້ອຍເສື່ອມນຳ ເວົ້າແລ້ວລືມເລີຍ ຜູ້ສາວຮູ້ສຶກບໍ່ອາລົມດີບັດນີ້ເນາະ ກິນສົ້ມນີ້ອາລົມດີເລີຍບັດນີ້ ອາລົມມາຈອຍທຸກຄົນເລີຍ ສຸດອີ່ຫຼີຕໍ່ໄມ້ເດ້ນີ້ ອີຫຼ້າ ບໍ່ເປັນຫຍັງດອກ ນ້ຳໜັກຕົວນ້ອຍ ຂະໜາດອ້າຍນັ່ງນະ ຈຸຫົວເລີຍເດ້ນີ້ ນ້ຳໜັກ 30 ກວ່າໂລ ອັນຢູ່ຫັ້ນເດ້ ລາວຄືບໍ່ມານຳໝູ່ ລາວເປັນຫຍັງເນາະ ລາວຄືບໍ່ມາກິນໝາກຂາມໝາກສົ້ມ ພໍ່ໃຫຍ່ນະວ່າລາວຄິດຮອດຜູ້ສາວ ຄິດຮອດຜູ້ສາວ ແມ່ນ ວ່າແລ້ວວ່າລາວນັ່ງດິນ ຄິດຮອດຜູ້ສາວ ໂອ້ ພອນ ມື້ນີ້ເພິ່ນກຽມມີດໄປໃຫ້ຜູ້ສາວແລ້ວເດ້ມື້ນີ້ໄດ໋ ແມ່ນບໍ່ ຊື້ມີດໃໝ່ໄປສົ່ງໃຫ້ຜູ້ສາວຕັດອ້ອຍ ຊິເອົາມີດໄປໃຫ້ຜູ້ສາວຕັດອ້ອຍ ແມ່ນ ລາວຊິໄປຫາຈີບສາວນະ ຜູ້ສາວເພິ່ນຕັດອ້ອຍໄດ໋ ຜູ້ສາວເພິ່ນ ເອົາເບິ່ງເດີ ດັງນີ້ແຫຼະໂຕນີ້ ລາວຊິໄປຄຸຍຜູ້ສາວເດ້ ເຈົ້າວ່າງໆແລ້ວ ລາວຊິເອົາມີດໄປໃຫ້ຜູ້ສາວຕັດອ້ອຍເດ້ ນີ້ໃກ້ໆ ນີ້ ບິດບ້ານນີ້ໄປໜ້ອຍ ນີ້ ຕັດອ້ອຍນະ ໃກ້ໆນີ້ ເຈົ້າຈະໄປຖ່າຍນະ ໄປຫາສາວໃນຟາກທາງຝັ່ງນັ້ນ ຂ້ອຍນະ ໄປຕິດສາວຢູ່ນີ້ກໍພໍແລ້ວ ຜູ້ສາວຢູ່ບໍ່ ກິນເຂົ້າ ຜູ້ສາວຕັດອ້ອຍກໍກິນເຂົ້າຫຼາຍເດີ ຜູ້ສາວຕັດອ້ອຍກິນ ໂອ້ຍ ກໍກິນຄືກັນນັ້ນແຫຼະ ໂອ້ຍ ວ່າລະຜູ້ສາວຕັດອ້ອຍກິນເຂົ້າຫຼາຍ ເພິ່ນວ່າເຈົ້າກໍໄດ້ ໂອ້ຍ ເບີມາເນາະ ຫຼາຍຊ່ອງຂະໜາດ ຫຼາຍຊ່ອງ ຫຼາຍຊ່ອງ ສະບາຍດີຈັນ ສະບາຍດີ ຊ່ອງນີ້ແຫຼະ ຂ້ອຍຊ່ອງເພິ່ນນະ ສະບາຍດີ ຜູ້ໄທຝັ່ງລາວເດີ ໂອ້ ຜູ້ໄທຝັ່ງລາວ ຜູ້ເລີຍຈະເບິ່ງສາວຜູ້ໄທລະນຳມາເດີ ສຸດຫຼໍ່ພີ່ນ້ອງ ຄົນໃນບ້ານນີ້ຫວາ? ຄົນບ້ານໃດເກາະ? ຢູ່ອັດສະພອນ ໂອ້ ໂດຍ ໂດຍ ມາເຈີກັນຈັ່ງໃດ ມາເຈີກັນນີ້ ອັນນີ້ນະ ເພິ່ນໄປຖ່າຍຄລິບທາງເມືອງອັດສະພອນ ເພິ່ນກໍເລີຍຊວນມານຳ ໂດຍ ໂດຍ ສະບາຍດີຄົນມັນ ສຸດຫຼໍ່ ເຈີກັນຢູ່ເມືອງນອງ ລືມແລ້ວບໍ່? ລືມອ້າຍແລ້ວບໍ່? ເຈີກັນຢູ່ເມືອງນອງ ເຮົາເຈີກັນໄປກັບປ້າແຫວງເນາະ ແມ່ນ ຢູ່ເຊໂປນ ເຮົາເຈີກັນຢູ່ຕູ້ເນາະອ້າຍເນາະ ໂດຍ ໂດຍ ເວົ້າງ່າຍວ່າຖ້າບໍ່ເວົ້າມາເຮົາກໍຊິລືມ ເພາະຕອນນັ້ນມັນເປັນກາງຄືນເນາະອ້າຍເນາະ ໂດຍ ໂດຍ ແຕ່ວ່າມາເຈີກັນກໍທັກທາຍກັນຄືເກົ່າເນາະອ້າຍເນາະ ໂດຍ ຍັງບໍ່ລືມກັນ ຍັງບໍ່ລືມກັນ ຮັກກັນຄືເກົ່າ ໃນໃຈນີ້ຊິຊວນວ່າໄປຫຼິ້ນສວນອ້າຍນີ້ລະ ໄປຫາກິນປູກິນປາ ກິນຕົ້ມໄກ່ຕົ້ມກາກໍໄດ້ ໂອກາດໜ້າເຮົາຊິມາຫາ ກິນກ້ອຍກຸ້ງກໍໄດ້ ມີທຸກຢ່າງສວນອ້າຍເນາະ ຢາກແກງໜໍ່ໄມ້ກໍໄດ້ ອ້າຍປູກໜໍ່ໄມ້ ແຕ່ເຮົາມີເວລາເຮົາຕ້ອງໄດ້ເຂົ້າ ເພາະໄດ້ຢາກໜໍ່ໄມ້ ປູກໜໍ່ໄມ້ຫວານເດີ ບໍ່ແນ່ພຸ້ນນະ ອັນນີ້ກໍຖ່າຍເພາະອັນນີ້ ດຽວຈະຖ່າຍຄລິບໄປຍັງ ມາຖາມເຈົ້າແດ່ ຖ່າຍຄລິບລົງສະຕໍຣີ ບໍ່ ເປັນລູກແຝດບໍ່ນີ້ ລູກແຝດບໍ່ ຄືງາມຄືກັນ ຄືງາມ ເອົາ ເຈົ້າຄືງາມຄືກັນ ເຈົ້າເປັນແຝດຕິ ງາມຄືກັນເນາະ ແຕ່ວ່າຍາຕິໂກໂຫຕິກາດຽວກັນ ເປັນພີ່ນ້ອງກັນບໍ່? ລູກເອື້ອຍລູກນ້ອງໄດ້ຈັ່ງໃດ? ລູກເອື້ອຍລູກນ້ອງ ໂອ້ ສະເພາະຈັ່ງງາມຄືກັນເນາະ ເບິ່ງຜູ້ໜຶ່ງຄືແລ້ວຜູ້ໜຶ່ງເນາະ ເປັນຕາແພງເດ້ເຈົ້ານີ້ເນາະ ໂອ້ ຄົນມີຄວາມສຸກ ຂີ້ໜຽວບໍ່ໄດ້ຍິ້ມເດີ ຊິບອກໃຫ້ເດີ ຄົນງາມຍິ້ມກໍງາມເນາະ ເອົາ ຢາແລ້ວກິນສົ້ມ ມາ ຈາເຍາະນີ້ ຈາເຍາະ ເອົ້າ ຈາເຍາະ ມັນຫຍັງຈາເຍາະ ຈາເຍາະໃໝ່ ຈາເຍາະ ກິນສົ້ມ ແອມບໍ່ ກິນສົ້ມ ແອມລຶ ແອມລຶແຊບຫຼາຍ ແອມລຶ ແມ່ນຫຍັງຄຳວ່າ ແອມລຶແຊບຫຼາຍ ແອມລຶກ່ອນກຶ ກ່ອນກຶ ມັນມາແຕ່ໃສນະ ອ້າຍບໍ່ຈັກຈັກ ມ່ວນໆ ອ້າຍ ມ່ວນໆ ນຳກັນອ້າຍ ໂດຍ ໂດຍ ອັນນີ້ທີມເຊໂປນວະນີ້ຮະ ລອງເອີ້ນດູ ຈາເຍາະບິນ ເດີ ສຸດຫຼໍ່ເຊໂປນ ຈາເຍາະບິນເດີ ນາວຈາເຕ ນາວຈາເຕ ເພາະຈຸໄນ ຈະໄດ້ລາວກໍເຍາະໃຫ້ຂ້ອຍເວົ້າວ່າຂ້ອຍມັກລາວອີກແລ້ວ ດີ ຮະ ຈີບສາວໃຫ້ອ້າຍຟັງດູ ຮະ ຈີບສາວດູ ຈີບສາວບໍ່? ໂດຍ ໂອ້ ຂ້ອຍຈົນເມື່ອຍຈີບແລ້ວ ມັນ ລອງໃໝ່ ລອງໃໝ່ ເມື່ອກີ້ນີ້ອ້າຍບໍ່ເຫັນ ລອງອັນສອນເຮົາຈີບເປັນພາສາບລູເດີ ພາສາສວຍ ໂອເຄ ໂອເຄ ຈີບໃຫ້ ໃຫ້ໃຜຈີບພາສາສວຍ ເອົາສອນດູ ເບິ່ງອ້າຍຖ່າຍໃຫ້ບໍ່? ລາວຍັງຮຽນພາສາບລູເດີບັດນີ້ ບລູເຊໂປນບໍ່ຄືບລູບ້ານເຮົາເດີ ໂອເຄ ວ່າເປັນຄົນຕ່າງກັນ ປະລົວເອີຍ ປະລົວເອີຍ ປະລົວນີ້ຄືຫຍັງ? ຜູ້ສາວບໍ່? ແມ່ເບິ່ນກະໂມເຈີບໍ່? ເອົາໃໝ່ ປະລົວເອີຍ ປະລົວເອີຍ ປະລົວກົບ ເອົ້າ ອ່ານວ່ານີ້ລະ ປະລົວ ແມ່ເບິ່ນກະໂມເຈີບໍ່? ຈະໄປເວົ້າຍາວຫຼາຍ ໄມ່ ໄມ່ ເບິ່ນ ເບິ່ນ ກະໂມ ກະໂມ ເຈີບໍ່? ເຈີບໍ່? ຄືອະເບິ່ນໄມ່ ຄືເບິ່ນເມີຍ ເມີຍອໍລຶກ ເມີຍອໍລຶກ ເອີ ໄມ້ໆ ບໍ່ ໄມ້ໆ ຫຼືວ່າຈັ່ງ ເມີຍມັກແລ້ວອີ່ຫຼ້າ ໄມ້ໆ ຫຼືວ່າ ປາດ ສຽງຫົວ ສຽງຫົວຄັກເລີຍນະ ບໍ່ໄດ້ທຳມະດາແຕ່ລະຄົນ ເອົ້າ ພໍສອນໃຫ້ແລ້ວກໍຫົວເນາະ ມື້ນີ້ເນາະ ສອນຖືກຢູ່ບໍ່? ແປວ່າຈັ່ງໃດບັດນີ້ ແປໃຫ້ນ້ອງຟັງນຳ ຄຳແປວ່າ ໂອ້ຍ ຜູ້ບ່າວ ເຈົ້າຄືຫຼໍ່ແທ້ ເຈົ້າມີຜູ້ສາວແລ້ວບໍ່? ຂ້ອຍມັກເຈົ້າ ຊີ້ນະ ສອນຄັກແນ່ເນາະ ບໍ່ມີໃຜຍ້ອງ ເພິ່ນກໍຍົກໃຫ້ເຮົາຍ້ອງວ່າເພິ່ນຫຼໍ່ ເອີ ເອີຍ ເຈັບເລີຍ ຢາກມອດກ້ອງເລີຍບັດນີ້ ເມື່ອຍເດ້ ຕາມນັ້ນ ຕາມນັ້ນ ແມ່ນໆ ເຈົ້າກໍລອງເວົ້າແດ່ແຫຼະ ພໍສອນແລ້ວກໍບໍ່ເວົ້າໃຫ້ຟັງເນາະ ມຽງປະ ມັນເວົ້າບໍ່ເປັນ ເອົ້າ ຄຳດຽວ ມັນເວົ້າເປັນແຕ່ມຽງປະ ມຽງປະ ບໍ່ແມ່ນມຽງ ເວົ້າເປັນແຕ່ຄຳດຽວນັ້ນເຕີ ມຽງລະອໍ ມຽງປະ ຈະໂດຍຊົມ ເອີ ຈະໂດຍຄຳ ຈະໂດຍງວຍເດີ ຈາຊົມ ຈະໂດຍມວຍເດີ ອັນນີ້ເຂົາບໍ່ໄດ້ເອີ້ນຈະໂດຍສົມເດ້ ພາສາບຣູເອີ້ນຫຍັງ ກິນໝາກຂາມນີ້ອະ ຈາຍໍອຳປິນ ຈາຍໍອຳປິນ ຖ້າຕຳບັກຫຸ່ງກະ ຈາຍໍອຳປິນ ກຣໍມຽງອາຫົງ ດຽວອີກຄຳໜຶ່ງ ກຣໍມຽງອາຫົງ ກຣໍມຽງອາຫົງ ຈາຍໍອຳປິນ ກິນສົມໝາກຫຸ່ງ ກິນໝາກຂາມ ຈາກຶບໍ່ ກິນນ້ຳ ເວົ້າອີກ ຈາກຶບໍ່ ຈາກຶບໍ່ ກິນຂ້ອຍບໍ່ ຊີ້ນະ ເອົາແຕ່ສັ້ນເນາະ ກິນຂ້ອຍບໍ່ ປັບບັກສິບອີກແລ້ວ ກິນຂ້ອຍບໍ່ ຕາຍແລ້ວ ຕາຍແລ້ວ ເວົ້າພາສາບ້ານໂຄກເນາະ ຕາຍແລ້ວ ສັ່ງເປັນແທ້ນີ້ ພາສາບ້ານໂຄກ ເຊົາຊະອີ່ຫຼ້າເອີຍ ໃຊ້ພາສາເຮົານີ້ແຫຼະ ແຕ່ມັນຄົນຮູ້ຈັກນຳ ພາສາບ້ານໂຄກ ປັບບັກສິບຄືເກົ່າ ພາສາສວຍ ມ່ວນເນາະ ໄປເມືອງຈຳພອນນີ້ ອ່ະ ປັບບັກສິບ ທາງຫຼັງນະ ເລົ່າຈົນເມື່ອຍແລ້ວ ເລົ່າຈົນເຈັບທ້ອງແລ້ວ ເມື່ອຍແລ້ວເນາະ ເມື່ອຍຫົວ ນ້ຳຕາຈົນຊິໄຫຼເພິ່ນວ່າ ເມື່ອຍຫົວ ໃຄກວ່າເມື່ອຍໄຫ້ເນາະ ນູນີ້ຢາກຂັດໜ້ອຍໜຶ່ງ ແຕ່ວ່າ ນີນາຢາກເວົ້າຂັດໜ້ອຍໜຶ່ງ ແຕ່ວ່າ ອັນ ພັດສະລາເວົ້າຊັດຂະໜາດເລີຍ ສາຂານີ້ ພັດສະລາ ໂຕມີເຊື້ອສາຍບໍ່ອີ່ຫຼ້າ? ເດ້ ເອົາ ຈົບດີ ພໍ່ເຈົ້າເປັນຄົນເມືອງໃດ ບ້ານໃດ? ພໍ່ເຮົາເປັນຄົນບ້ານນາຈັນໄຕ ລາວເລີຍເວົ້າ ແມ່ເຮົາຄົນກະລິກະລາງ ແຕ່ເຮົາບໍ່ເຄີຍ ໂອ້ ກະລິກະລາງ ທາງໃດກະລິກະລາງ? ບ້ານນາຄັນໄດຈັນໄຕ ກັບປະຊາຊົນຄືກັນເນາະ ກະລິກະລາງທາງໃດ ທາງພຸ້ນບໍ່? ທາງພຸ້ນເລີຍ ທາງເມືອງຊົນພຸ້ນບໍ່? ແຕ່ເຮົາ ທາງເມືອງຊົນຕິ ເຄີຍໄດ້ເຫັນເນາະ ເຮົາເຄີຍຢູ່ບ້ານນີ້ ເຮົາບໍ່ເຄີຍໄປບ້ານພໍ່ເຮົາຈັກເທື່ອ ໄປບໍ່ ຊິພາໄປ ເຄີຍໄປ ຕັ້ງງາມເລີຍເນາະ ໄປ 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 ຂ້ອຍຊິໄປເລີຍແຫຼະ ໄກບໍ່? ໄກຈັນໄຕ ຈັກຊິໄປເຮັດຫຍັງ ກໍໄປຢ້ຽມປູ່ຍ່າຕາຍາຍ ເຮົາກໍມາເຫັນສອງຄົນນີ້ແຫຼະ ຕັ້ງງາມອີ່ຫຼີເຂົານີ້ ຄືເພິ່ນມາ ນ້ອຍເດ້ພີ່ນ້ອງເອີຍ ບໍ່ໄດ້ຕັ້ງງາມເລີຍ ມາເຫັນຢູ່ໃສກໍຄືບໍ່ງາມປານນີ້ ເຈົ້າຢ່າຍ້ອງເຂົາຫຼາຍເດ້ອ້າຍເອີຍ ບໍ່ ຕັ້ງງາມເລີຍນະ ເຮົາເວົ້າ ເຮົາເວົ້າ ຊິກິນໃບບັກຂາມແລ້ວໄດ໋ນີ້ນະ ໝາກມັນເບິດແລ້ວ ງາມໄດ້ທັງຫຸ່ນໝົດເລີຍ ຫຸ່ນກໍໄດ້ເນາະ ແມ່ນ ໜ້າຕາກໍດີ ຄືວ່າຈົບ ຜິວກໍງາມຂາວ ຄືວ່າຈົບ ຫຼືວ່າຈົບຢ່າງດຽວນະເນາະ ຈົບ ແມ່ນບໍ່? ແມ່ນ ເຂົາຈົບ ຫຼືວ່າງາມແລ້ວເນາະ ແມ່ນ ຈົບຢູ່ບ່ອນນີ້ ຈົບຢູ່ບ່ອນນີ້ ໃຊ້ເຮືອນຜູ້ໃດ ຜູ້ໃດ ເຮືອນຜູ້ໃດນີ້? ເຮືອນເຮົາ ນີ້ເຮືອນເຈົ້າບໍ່? ຜູ້ນັ້ນໄດ້ເຮືອນ ເຮົາຊິມາຢູ່ນີ້ໄດ໋ ເຮົາຢູ່ເຮືອນຄົນລະບ່ອນເນາະ ມາເບິ່ງໜ້າກ້ອງ ກ້ອງເຮົາງາມບໍ່? ງາມ ໂອ້ຍ ໜ້າຮັກຮະ ກ້ອງເຮົາງາມ ບໍ່ງາມປານໃດ ໃຈໄດ້ເລີຍ ບໍ່ວິດຈັກເທື່ອ ມຽງປະ ມຽງປະເຈົ້ານີ້ເນາະ ໂອ້ຍ ມຽງ ມຽງປະ ເອົາພາສາ ມັນຕິດປາກ ເຂົາຫາຍຈ້ະ ມຽງປະ ມຽງປະແຊບ ນຽງ ເອີ ນຽງຕະ ວ່າມັນເວົ້າຜິດ ນຽງກະ ນຽງຕະ ນຽງຕະ ນຽງປະ ນຽງປະ ນຽງລະອໍ ຈາມະຂາມເດີ ຈາມະເງາະ ມະຂາມນະ ກິນຈົນເບິດ ແຕ່ເຊົ້າມາ ມັນນີ້ຫາກມາ ຜູ້ບ່າວຫຼາຍເຂີນແຮງ ສັບຄ້ອນນີ້ໂຈດ ລາວມັກຜູ້ບ່າວລຸ້ນໃຫຍ່ເດີຄັບ ລຸ້ນໃດ ລຸ້ນໃດ ອາຍຸໃຫຍ່ ໃຫຍ່ນີ້ແທ້ເດີທຸກຄົນເດີ ເອົາລຸ້ນນີ້ແຕ່ວ່າ ແມ່ນບໍ່ອີ່ຫຼ້າ ເຈົ້າຕ້ອງຮູ້ແລ້ວວ່າເອົາລຸ້ນ ມັກແທ້ແຕ່ວ່າ ມັກແທ້ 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 ລົງສະຕໍຣີກ່ອນເນາະ ຈັກບາດ ເອົາລົງສະຕໍຣີເລີຍບາດນີ້ເນາະ ຍັບໄປ ຈັດໄປ ມັກແທ້ນີ້ນະ ມຽງປະ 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 ເດ້ ເບິດ ແກ້ບໍ່ໄດ້ ແຊບບໍ່? ໃສ່ເອັກ ເຮັດເອັກຊື່ ໄປພຸ້ນບໍ່? ເດີນໄປລະກ່ອນນະ ດຽວຊິບາຍບາຍ ນີ້ລະອ້າຍມາຖ່າຍຮູບເຈົ້າສອງຄົນ ເຮັດໜ້າປົກໃຫ້ອ້າຍ ບໍ່ທັນໄດ້ຖ່າຍຢູ່ເດີ ສາວນະໄປເລີຍ ຂະໜາດກິນປາແດກບອງຍັງງາມເນາະ ຄັນກິນປາແດກສົດນີ້ຊິງາມກວ່ານີ້ລະ ເຂົາວ່າໄດ໋ ເກືອ ນີ້ເຂົ້າກັບເກືອ ຜູ້ຊາວບ້ານອັນນີ້ນະ ຖ້າບໍ່ມີເກືອນະກໍຖືວ່າບໍ່ໄດ້ແລ້ວ ເດັດເນາະ ບ້ານນີ້ຫາກິນຢູ່ແຖວໃດບໍ່? ມີໜອງປູປາຢູ່ບໍ່? ໃສ່ຄຸຍໄດ້ບ້ານນີ້ລະ ເອົາໄປອາໄສ ໄປດົນແລ້ວ ງາມ ລາວຂຽນໂນດແຕ່ດົນແລ້ວ ແມ່ນບໍ່? ໂອ້ຍ ລາວຈະມາອາໄສກູ ໂອ້ ມາອາໄສກູ ຄຳເວົ້າແລ້ວວ່າບໍ່ຢາກສົ້ມ ບໍ່ຢາກສົ້ມ ຊວນໜີກໍບໍ່ໜີ ເຝົ້າຖ້ວຍແຈ່ວຢູ່ນີ້ແຫຼະເນາະ ອີ່ຫຼ້າຄຳແພງເອີຍ. ຈັກຢາກບໍ່ຢາກແລ້ວ ຈົນເຖິງຂັ້ນປີນກິນເອງ. ປີນກິນເອງ ເອັກວ່າຊິຂຶ້ນຊ່ອຍກໍບໍ່ຂຶ້ນເນາະ. ໃຜເປັນນະ? ລາວແບບລາວບໍ່ຢາກຂຶ້ນໃຫ້. ເຂົາເອີ້ນຫຍັງເກາະ ມີແຕ່ຄຳຄຸຍເນາະ ໂມ້ແຮງວ່າຂຶ້ນຕົ້ນໄມ້ໄດ້ 10 20 ສອກ. ເມື່ອຍໆ ອ້າຍບໍ່ຢາກເວົ້າ. ກົກໄມ້ ເຄີຍຂຶ້ນແຕ່ອັນອື່ນ. ດຽວໆ ເຮົາຊິບອກ ລາວເຄີຍຂຶ້ນແຕ່ງາຄາມ ຂຶ້ນດີແຕ່ງາຄາມນະ. ເອົາຫົວລາວວ່າລາວຂຶ້ນ ບໍ່ເຄີຍຂຶ້ນຕົ້ນໄມ້. ເອງ ຂ້ອຍບໍ່ໄດ້ເວົ້າຫຍັງ. ໂອ້ ຈັກແລ້ວ ຂ້ອຍເຂົ້າຂ້າງນ້ອງຂ້ອຍເນາະ. ເຂົ້າຂ້າງນ້ອງເຂົາ. ຈົນມາເອົາຕົວນີ້. ໄປເດີ ໜຶ່ງ ສອງ ສາມ ໂອເຄ ດຽວເອົາໄກ່ກ່ອນ ເອົາເດີ. ຄົນງາມ. ໜຶ່ງ ສອງ ສາມ ບາຍບາຍ ແລ້ວກໍລາໆນ້ອງໆເມືອກ່ອນ ເພາະວ່າມາລົບກວນເວລາເພິ່ນເຫິງແລ້ວຄັບ. ກະຂອບໃຈນ້ອງນີນາຄົນສວຍ ຊື່ຊ່ອງເພິ່ນກະນີນາສາວຫ້ວຍຍາງ ແລະ ແລ້ວກະຄົນບໍ່ມີແຟນ ນ້ອງພັດຊະລາສາວລາວຄັບ ຊ່ອງເພິ່ນຄັບ. ແມ່ນແລ້ວ. ບໍ່ມີຄົນກອດ ກອດໄມ້ໄປກ່ອນເດີອີ່ຫຼ້າເດີ. ອາກາດຊິໜາວປານໃດກໍອົດເອົາເດີ. ຂອບໃຈກັບເຂົ້າກັບນ້ຳ. ໂດຍ. ຂອບໃຈທີ່ປີ້ງມະຂາມໃຫ້ອ້າຍກິນ. ມື້ໜ້າມາຫຼິ້ນໃໝ່ເນາະ. ໂດຍ ມື້ໜ້າມາຫຼິ້ນນຳໃໝ່ເດີ. ບໍ່ປົບແຕ່ວ່າ ບໍ່ປົບເນາະ. ຊິພາໄປລົງໜອງ. ໄປລົງໜອງ ໄປງົມປາເນາະ. ບໍ່ປົບແຕ່ແລ່ນເອົາເນາະ. ປານ້ອຍກໍໄດ້ ປາຄໍໃຫຍ່ບໍ່ເອົາ. ມາງົມປາ ຂຸດກະປູ ຂຸດກະປູ ແລ້ວກໍຫາຂຽດເນາະ ຖ້າມັນເປັນໄປໄດ້ເນາະ ອີ່ຫຼ້າເນາະ. ອ້າຍນາຍຊິມາທິດໜ້າບໍ່? ອ້າຍນາຍນັ້ນບໍ່ ລາວຕ້ອງຖ່າຍເຂົ້າແລ້ວນະ ລາວຈັກເປັນຈັ່ງໃດ ເຮົາບໍ່ຈັກເວົ້າດອກ. ວ່າຢ່າເວົ້າເຖິງລາວ ຢ່າເວົ້າເຖິງລາວ. ເມືອກ່ອນເດີຄັບທຸກຄົນ ບາຍບາຍນ້ອງຄົນສວຍ. ໄປລະຄັບ ເມືອປານ້ອງກ່ອນ.